ສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບຂ້ອຍຄືເກົ່າເນາະ, ຊຽນເທບເຮັດໄດ້ທຸກຢ່າງ. ພາລະກິດຂອງຂ້ອຍມື້ນີ້ກໍຄືມາຕຶກເບັດປາກົດ. ມາລຸ້ນກັນວ່າຂ້ອຍຊິສາມາດນຳປາກົດໄປປະກອບອາຫານກັບໝູ່ຂ້ອຍສອງຄົນໄດ້ບໍ່ທຸກຄົນ. ຝາກກົດໄລ ກົດໃຈ ກົດຕິດຕາມແນວທາງນີ້ໃຫ້ເດີນາໆ. ໄປລຸຍກັນເລີຍ! ມື້ນີ້ກໍເປັນມື້ໜຶ່ງທີ່ຂ້ອຍບໍ່ໄດ້ເປີດກຸເບັດຂ້ອຍກະຫຼາຍປີເຕີບເນາະ, 3 ຫາ 4 ປີລະ. ມື້ນີ້ກະມາຄົ້ນເບິ່ງວ່າເບັດທີ່ເຮົາໃຊ້ງານມາດົນເຕີບເນາະ ແລ້ວກະບໍ່ໄດ້ໃຊ້ງານ, ມື້ນີ້ມັນຊິເປັນຈັ່ງໃດ ຍັງສາມາດໃຊ້ງານໂອເຄບໍ່? ມື້ນີ້ຂ້ອຍກະນັດກັບໝູ່ໄວ້ເນາະ ຢູ່ບ້ານທ່າງ່ອນ. ມື້ນີ້ຂ້ອຍກະຊິໄປຕົກປາກົດເນາະ, ພາລະກິດກະຄືຢາກໄດ້ປາກົດມາເຮັດກິນ ເພາະວ່າມັນເປັນລະດູຂອງການຫາປາ ແລະ ມື້ນີ້ກະບໍ່ມີໂອກາດໄດ້ອອກມາຕອນເຊົ້າ ມາເບິ່ງອາກາດທີ່ວ່າແສນສົດໃສແບບນີ້ດົນເຕີບລະ. ຂ້ອຍກະມາຊື້ເລືອດໝູເນາະ ເພື່ອວ່າໄປອ່ອຍເຫຍື່ອ. ເລືອດໝູສອງຕຸກນີ້ກະລາຄາ 70,000 ກີບ. ຫຼັງຈາກນັ້ນຂ້ອຍກະມາຮອດບ້ານໝູ່ເນາະ ແລ້ວກະຮັບໝູ່ອອກໄປ ເພື່ອທີ່ຈະໄປໝາຍຕົກປາກົດເນາະ. ຫຼັງຈາກນັ້ນກະມາເຕີມພະລັງດ້ວຍກາເຟກ່ອນເນາະ. ຕໍ່ມາກະມາຊື້ເຫຍື່ອປາກົດເນາະ ເພາະວ່າຂ້ອຍກະບໍ່ຮູ້ວ່າໂຕໃດກິນ ຂ້ອຍກະຈັດໄປເລີຍສອງ. ຕອນນີ້ກະມາຮອດບ່ອນທີ່ເຮົາຈະລົງແລ້ວນະ. ໂອ້ ເກືອບໄຫຼເລີຍ. ບັກໝື່ນ. ໝາຍທີ່ຂ້ອຍຈະມານີ້ກະເປັນໝາຍຝາຍນ້ຳລົ້ນເນາະ ຫຼືວ່ານ້ຳລອດພື້ນທີ່ມັນເປັນຂົວ ກ້ອງຂົວເນາະ. ຫຼັງຈາກນັ້ນກະຝົນຕົກລົງມາ ກຽມເຄື່ອງກຽມຂອງຫຍັງກະບໍ່ທັນແລ້ວ ປຽກເບິດທຸກຢ່າງ ປຽກຮອດຫຳ. ນານທີເນາະທີ່ເຮົາຈະມີໂອກາດໄດ້ມາແບບນີ້ເນາະ ເພາະວ່າຄາວຽກຄາງານ. ມື້ນີ້ກະເປັນມື້ໜຶ່ງທີ່ຂ້ອຍພັກວຽກ ໄດ້ອອກມາເບິ່ງບັນຍາກາດ. ໂອ້ໂຫ ທຳມະຊາດແບບສວຍສົດງົດງາມເວລາຝົນຕົກ. ຢືນຍ່ຽວໂຄດຄັກ.